ວ່າງານໃດເພິ່ນກໍເຄີຍຊ່ວຍອຸປະຖຳຄ້ຳຊູ ອີຫຍັງນະ ໄປຊື້ປຶ້ມຊື້ສໍ ບໍ່ຕ້ອງກິນຂະໜົມເດີ ຂຽວຊິລ່ອນ ບໍ່ມີແຂ້ວ ຊື້ປຶ້ມເດີ ນົບແດ່ເດີ. ເດີ ເອົາໄປໃຫ້ແມ່ບໍ ອອກຕະຫຼາດ ຢ່າຊິໄປຊື້ຂະໜົມ ແລ້ວ ແລ້ວກໍເນາະ ຫຍັງ ຈ້າ ຂອບໃຈ ຂອບໃຈ ຂໍຕົບມືແດ່ພີ່ນ້ອງອີກຄັ້ງໜຶ່ງ ຜ່ານພົ້ນໄປກໍຖືວ່າຂອບໃຈຈ້າ.